ຕອນນີ້ເນາະ ເຂົາເຈົ້າກໍເລີ່ມຂຶ້ນແລ້ວ. ນັກທ່ອງທ່ຽວກໍຈະມີເຊືອກເນາະ ເຮັດວ່າໃຫ້ບໍລິການທ່ອງທ່ຽວ ແລ້ວກໍຈະດຶງ. ໂອ້ ພີ່ນ້ອງເອີຍ ຫຼາຍເລີຍ ຫົງຢາງເຂົາເນາະ ໃຫຍ່. ເຂົາເຈົ້າກໍມັກມາລອງຫົງຢາງນະ ແຕ່ລະຕອນສວຍທຸກມື້ພີ່ນ້ອງ ເຂົາເຈົ້າຈະແຊ່ນ້ຳຕະຫຼອດເລີຍ ທີ່ບ່າວແພງເຫັນເນາະ ທີ່ວ່າຖ່າຍຄລິບແຕ່ລະເທື່ອພີ່ນ້ອງ. ໂອ້ ພີ່ນ້ອງເອີຍ ເປັນຕາມ່ວນເນາະ ນຳເຂົາໄດ໋. ພີ່ນ້ອງ ຄ່ອນຂ້າງຈະມີສຽງເພງ ແລ້ວກໍເຂົາເຈົ້າ ເພາະວ່າ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວແພງຢູ່ທີ່ແຄມຊອງ ຈະໄປພາພີ່ນ້ອງໄປຊົມບັນຍາກາດທີ່ວ່ານັກທ່ອງທ່ຽວມາຫຼິ້ນ ແລ້ວກະມາລອງຂອງເບັງ ແລ້ວກະເປັນຈຸດທີ່ວ່າເຂົາເຈົ້າມັກມາຫຼິ້ນມາກິນຢູ່ເປັນຮ້ານເນາະ ທີ່ວ່າແຄມຊອງ. ຕິດຕາມຮັບຊົມກັນພີ່ນ້ອງ. ຕອນນີ້ເນາະ ບ່າວແພງຈະຍ່າງໄປເນາະພີ່ນ້ອງເນາະ ຈະໄປເບິ່ງເນາະ ເປັນຈຸດທີ່ວ່ານັກທ່ອງທ່ຽວເນາະ ກໍບໍ່ໄດ້ເປັນຮ້ານໃຫຍ່ ຫຼືວ່າເປັນປານໃດເດ້ພີ່ນ້ອງເດ້ ແຕ່ເຂົາເຈົ້າກໍມັກມາຫຼິ້ນ ຫຼືວ່າມາຊົມຫຼາຍເລີຍເນາະ. ໂອ້ ອັນນີ້ເລີຍເນາະ ຫຼາຍ ເຂົາເຈົ້າມາຫຼິ້ນເນາະ ແລ້ວກໍເປັນຮ້ານທີ່ວ່າແບບນີ້ເນາະ ທີ່ວ່າເປັນສະຖານທີ່ກະຢູ່ທີ່ວ່າແຄມນ້ຳຊອງພີ່ນ້ອງ ເຂົາເຈົ້າກໍມັກມາຫຼິ້ນ ກໍມານັ່ງເຊົາເນາະ ທີ່ເຂົາເຈົ້າມາລອງວົງເບັງຢູ່ເທິງ ແລ້ວກໍເປັນຈຸດທີ່ວ່າມີຮ້ານ ອາຫານທີ່ວ່າບໍ່ໃຫຍ່ເນາະ ບໍ່ຫຼູ ແຕ່ວ່າ ໂອ້ ພີ່ນ້ອງເອີຍ ເຂົາເຈົ້າຈະມັກແບບວ່າເຮັດຮ້ານທີ່ວ່າໃຫ້ບໍລິການແບບນີ້ເລີຍ ບໍ່ຕ່າງ ແຕ່ວ່າຕ່າງຈາກຮ້ານທົ່ວໄປເນາະ. ໂອ້ ຫຼາຍພີ່ນ້ອງ ໂອ້ ມີແຕ່ຜູ້ຫຼໍ່ໆຂາວໆເລີຍ ຜູ້ລຸງໃຫຍ່ສູງໆເນາະ. ເຮລໂລ ສຳບາຍດີ. ໂອ້ ສະບາຍດີ ສຳບາຍດີ. ໂອ້ ພີ່ນ້ອງ Want food? Yeah. What? Yeah. I'm hungry. Can I eat? Yeah, yeah, yeah. ສຳບາຍດີ. ໂອ້ ພີ່ນ້ອງ ໂອ້ ເນາະ ດຽວບ່າວແພງທັກທາຍເນາະ ເຂົາເຈົ້າກໍມັກທັກທາຍໄດ໋ພີ່ນ້ອງເດ້. ເຂົາເຈົ້າມັກເນາະ ກໍເລີຍເຂົາເຈົ້າມາຫຼິ້ນຮ້ານແບບນີ້ເລີຍພີ່ນ້ອງ. ໂອ້ ເຂົາເຈົ້າເນາະ ໂອ້ ພີ່ນ້ອງເອີຍ ເຂົາເຈົ້າກໍມັກກິນເຄື່ອງດື່ມ ແຕ່ວ່າເປັນປະເທດລາວ ເປັນຫົງຢາງເຂົາເຈົ້າເນາະ ພີ່ນ້ອງນະ ແບບນີ້ເລີຍ. ເຂົາເຈົ້າເນາະ ລອງມາແຕ່ເທິງ ແລ້ວກໍເປັນຈຸດທີ່ວ່າໃຫ້ບໍລິການຂຶ້ນ ແລ້ວກໍເຊົາພັກຜ່ອນ. ເຂົາເຈົ້າຈະຕ່າງຈາກປະເທດອື່ນເນາະ ທີ່ວ່າເຂົາເຈົ້າບໍ່ມັກຮ້ານແບບວ່າຫຼູຫຼາປານໃດ ເຂົາມັກແບບວ່າບັນຍາກາດແບບຮ້ານແບບວ່າແຄມນ້ຳຊອງນະ ມ່ວນເດ້ພີ່ນ້ອງເດ້ ມ່ວນ ໄດ້ຟີລບັນຍາກາດແນວໜຶ່ງເນາະ. ໂອ້ ຫຼາຍເນາະ ຈະເປັນຫົງຢາງເຂົາເຈົ້ານີ້ຫຼາຍແບບນີ້ເລີຍ. ເຈົ້າມາກິນແລ້ວເຂົາເຈົ້າຈະກິນເບຍເບົາໆ ພີ່ນ້ອງເອີຍ ເຂົາເຈົ້າຈະຂຶ້ນ ເຂົາເຈົ້າຈະມາເຕັ້ນນີ້ເລີຍ. ໂອ້ ຜູ້ຍິງຜູ້ຊາຍພີ່ນ້ອງ. ເປັນບັນຍາກາດທີ່ວ່າຄຶ້ມຟ້າຄຶ້ມຝົນພີ່ນ້ອງ ຢູ່ໃນເມືອງວຽງເຮົາເນາະ. ກໍຕິດຢູ່ແຄມນ້ຳຊອງພີ່ນ້ອງເອີຍ ກາຍຂົວແດງທີ່ວ່າຂ້າມເຂົ້າໄປໃນບູລູກູເນາະ ກໍຈະມີຮ້ານຄ້າທີ່ວ່າໃຫ້ນັກທ່ອງທ່ຽວ ແລ້ວກະມາຫຼິ້ນ ແລ້ວກະມາພັກຜ່ອນ ທີ່ເຂົາເຈົ້າມາລ່ອງຂອງເບັງ ແລ້ວກະເຂົາເຈົ້າກະຈະມາພັກຜ່ອນ ແລ້ວກະຈຸດທີໜຶ່ງເນາະ ມາເຈົ້າຈະມານີ້ມາເຕັ້ນໄວ້ເລີຍເນາະ. ຕາມເພຈເລີຍເນາະ ຕາມເພຈນີ້ເຂົາເຈົ້າຈະລິງແດ່ຄົນຕາມເພຈເລີຍ ຈັບກຸ່ມກັນເນາະ ວ່າມາທ່ຽວ. ຂາດບໍ່ໄດ້ພີ່ນ້ອງ ທີ່ວ່າມາເມືອງວັງວຽງເນາະ ຈະໃຫ້ນັກທ່ອງທ່ຽວ ແລ້ວກະມາຫຼິ້ນແຄມນ້ຳຊອງ ແລ້ວກະຂີ່ເຮືອຄາຍັກແບບນີ້ເລີຍ ຂາດບໍ່ໄດ້ເນາະ ຈະເປັນໄຮໄລເລີຍເນາະ ເມືອງວັງວຽງຂອງເຮົາເນາະ ຈະນ້ຳຊອງກະເປັນເອກະລັກເນາະ ແຕ່ວ່າໃຫ້ບໍລິການເນາະ ນັກທ່ອງທ່ຽວມາລ່ອງເຮືອ ຂີ່ເຮືອ ລ່ອງຫ່ວງຢາງພີ່ນ້ອງ. ອີກຢ່າງກະເຂົາເຈົ້າກະມັກ ເພາະວ່າທຳມະຊາດໃນເມືອງວັງວຽງວ່າງາມພີ່ນ້ອງ ງາມຫຼາຍພີ່ນ້ອງເອີຍ. ເຂົາເຈົ້າຈະມັກຕົວນີ້ລະ ທີ່ວ່າບ່າວແພງວ່ານະພີ່ນ້ອງເອີຍ. ຄັນວ່າເປັນທີ່ເຂົາເຈົ້າໃຫ້ບໍລິການເລັກໆນ້ອຍໆ ເປັນຮ້ານແບບນີ້ນ້ອຍແບບນີ້ ເຂົາເຈົ້າກໍມັກມາຫຼິ້ນເນາະ ມາພູດຄຸຍ ມາລົມຜ່ອນຄາຍ ແລ້ວມາລອງຢ່າງແລ້ວພີ່ນ້ອງ. ພີ່ນ້ອງເນາະ ທີ່ບ່າວແພງຖ່າຍອັນຝຣັ່ງພີ່ນ້ອງ ກໍເປັນຈຸດທີ່ວ່າເຂົາເຈົ້າໃຫ້ບໍລິການ ຫຼືວ່ານັກທ່ອງທ່ຽວເນາະ ເຂົາເຈົ້າຈະບໍ່ມັກແບບວ່າຮ້ານຫຼູຫຼາປານໃດ ຫຼືວ່າຮ້ານທີ່ເຂົາເຈົ້າລຽບຕາມນີ້ ເຂົາເຈົ້າຈະບໍ່ຢາກຂຶ້ນປານໃດເດ້ພີ່ນ້ອງເດ້. ຫຼືວ່າເຂົາເຈົ້າມາເປັນກຸ່ມ ຫຼືວ່າເປັນທົວແບບນີ້ ເຂົາເຈົ້າຈະມີຮ້ານແບບວ່າຕ່າງຫາກເນາະ ທີ່ໃຫ້ບໍລິການເນາະ ແບບວ່ານັກທ່ອງທ່ຽວ ເຮັດແບບຝຣັ່ງແບບນັ້ນເລີຍພີ່ນ້ອງ. ເຖິງວ່າຮ້ານຈະບໍ່ຫຼູຫຼານີ້ ເຂົາເຈົ້າກໍຈະມັກເນາະ ມານັ່ງຫຼິ້ນ ແລ້ວກໍພູດຄຸຍ ແລ້ວກໍຮ່ວມກັນຢອກໃຢເນາະ ແລ້ວກໍຕາມພາສາຕ່າງປະເທດພີ່ນ້ອງ ເຂົາເຈົ້າຈະຈິບເຄື່ອງດື່ມໄປນຳເລີຍ. ເຂົາເຈົ້າລອງມາແຕ່ເທິງ ແລ້ວກໍເຂົາເຈົ້າຈະມາພັກຜ່ອນຢ່ອນໃຈ ເຖິງຈະວ່ານ້ຳຊອງນີ້ເຢັນເດ້ພີ່ນ້ອງເດ້ ແຕ່ວ່າເຂົາເຈົ້າຈະແກ້ເສື້ອແລ້ວເນາະ ຕ່າງປະເທດ ເພາະວ່າເຂົາມັກບັນຍາກາດແບບນັ້ນພີ່ນ້ອງ.